ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສະບາຍດີ FC ທຸກຄົນ. ສະບາຍດີທີ່ໃຫ້ກຽດເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ ພວກເຮົາສອງຄົນກະພາກັນມານອນປ່ານອນຫ້ວຍ ມາໃຊ້ຊີວິດໃນປ່າສອງຄືນເນາະ. ສ່ວນບ່າວຍູບກັບນ້ອງແຍກນີ້ບໍ່ໄດ້ມາແລ້ວເນາະ ແມ່ນແຕ່ພວກເຮົາສອງຄົນ. ແລ້ວເປັນຈັ່ງໃດນັ້ນ ກໍແມ່ນແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາ ວ່າເຮົາມີການເຄື່ອນໄຫວແບບໃດແດ່. ພຸ້ນ ຝັ່ງເບື້ອງນັ້ນ ຄົນບ້ານອື່ນເດ້ ຍ່າງມາສາມຄົນ. ສ່ວນຂ້ອຍນີ້ແມ່ນສ້າງທີ່ພັກໄວ້ກ່ອນ ສ້າງທີ່ພັກຢູ່ນີ້ ຢ້ານວ່າຕອນແລງນີ້ຝົນຕົກ. ຊ່ວງນີ້ນີ້ຈະເກືອບທຸກມື້ຝົນຕົກເນາະ. ສ້າງທີ່ພັກໄວ້ ອາເອື້ອຍນີ້ອອກໄປຮ່ອນຄຳເນາະ ບາງອັນໜຶ່ງເພິ່ນເອົາມາ. ສ້າງທີ່ພັກກະບໍ່ຍາກປານໃດ ມີຜ້າບັດເຮົາເອົາມາເນາະ ມີຜ້າບັດຂອງພີ່ເດຝາກມາໃຫ້ ຜ້າບັດໃຫຍ່ ເອົາມາກາງ ມີແຕ່ຕັດໄມ້ເທົ່ານັ້ນ. ພື້ນທີ່ອັນນີ້ນີ້ມີຫີນຢູ່ ອັນນີ້ນີ້ ແບບບໍ່ມີຊາຍ ມີແຕ່ຫີນ. ແຕ່ວ່າການນອນພື້ນທີ່ແບບນີ້ນີ້ ເຮົາຕ້ອງຕັດໃບໄມ້ມາປູ ເພື່ອບໍ່ໃຫ້ເຈັບເວລາເຮົາຫຼັບເຮົານອນ. ກ້ອນຫີນໃຫຍ່ໆແບບນີ້ ກຶ່ງອອກເລີຍ. ພື້ນທີ່ນີ້ນີ້ປຽກຊຶມທຸກຄົນເອີຍ. ບາງທີອາດຈະຝົນບໍ່ຕົກກໍມີໂອກາດ ແຕ່ວ່າເຮົາຕ້ອງກຽມໄວ້ເນາະ ກຽມໄວ້ໃຫ້ດີ. ຮຽບຮ້ອຍ ເຮົາເຮັດຮ່າງໄວ້ ເອົາເຊືອກມາມັດໃຫ້ມັນແໜ້ນສອງຈຸດ ແລ້ວກະຈຸດບ່ອນເຮົາຄ້ຳຫັ້ນກໍເອົາຫີນອີກມາເຕັງໃສ່ ແຕ່ຊິເອົາຜ້າບັດມາກັງໄວ້ເລີຍ. ຖ້າວ່າເຮົາບໍ່ກັງໄວ້ ຈັກໜ້ອຍມັນແດດເນາະ ບ່ອນເຮົາໄວ້ເຄື່ອງຂອງມັນແດດ ມັນຈະບໍ່ຄັກປານໃດ. ນີ້ຜ້າບັດ. ເຮົາມານອນປ່າຄັ້ງກ່ອນນີ້ ຜ້າບັດອັນນີ້ປຽກເບິດເນາະ ກູ້ເອົາເມືອແບບປຽກໆ ຄ່ອນຂ້າງໜັກ ເມືອຮອດບ້ານເຮົາມາຕາກ ຕອນນີ້ກໍແຫ້ງຄືນອີກ ມາກັງໄວ້ເລີຍ. ມັດໄວ້ ຊົນເບື້ອງນີ້ອີກ. ລຽບຮ້ອຍ ເຮົາມັດຜ້າບັດ ແຕ່ລະແຈ ແຕ່ລະມຸມ. ຢູ່ໃນກໍສ່ຳພໍດີ ເຮົາກາງເຕັນໄດ້. ຜ້າບັດນີ້ບໍ່ຮອດອັນນັ້ນດິນ ນີ້ຄວາມສູງຈາກໜ້າດິນໄປຫາສົ້ນຜ້າບັດນີ້ປະມານ 60 ຊັງຕີ. ເບື້ອງນັ້ນນີ້ບໍ່ຮອດ ປະມານ 20 ຊັງຕີ. ເບື້ອງນີ້ກໍປະມານ 60 ຄືກັນ. ເຮົາໃສ່ໄມ້ໄຜ່ໂຕມັນແຫ້ງ ເວລາເຮົາຈູດຟືນ ເພື່ອມັນໄໝ້ໄວ. ຖ້າວ່າເຮົາບໍ່ໃສ່ໄມ້ໄຜ່ນີ້ ມັນຈະບໍ່ໄໝ້ໄວ ເພາະວ່າຟືນດົນໃຫຍ່. ໄຟເຮົາກະຈູດແລ້ວ ມີແຕ່ຊິເອົາເຄື່ອງເຂົ້າໄປໃນທີ່ພັກທີ່ນອນຂອງເຮົາເລີຍ ແຕ່ວ່າຢູ່ນີ້ມັນຈຶ່ງເຢັນດີ. ຮວກ. ມັນຢູ່ບ່ອນນ້ຳທີ່ມັນຂັງ. ອັນນີ້ກໍບ່ອນທີ່ເຂົາເຈົ້າຂຸດເອົາດິນມາຮ່ອນຄຳ. ເຮົາຊິຍ່າງໄປຕັດອັນນັ້ນໃບຕອງກ້ວຍກ່ອນ ເພື່ອເຮົາມາປູບ່ອນເຮົານອນ. ຖ້າວ່າເຮົາບໍ່ປູນີ້ ເວລາຫຼັບເວລານອນນີ້ ປວດຕົ້ນໂຕ ຄືຄືນທີ່ເຮົາພານ້ອງແຍກກັບເບົາຍຸມານອນນຳກັນ ປວດແຮງ. ຕ້ອງໄດ້ປູໃບໄມ້ກ່ອນ ເພື່ອມັນນຸ້ມໜ້ອຍໜຶ່ງເນາະ. ປ່າກ້ວຍຢູ່ນີ້ ແຕ່ວ່າບໍ່ມີປີພໍໜ່ວຍເລີຍ. ມັນເປັນປ່າທີ່ເຂົາເຈົ້າຖາງໃໝ່ເນາະ 3-4 ປີທີ່ແລ້ວ ມັນຫາກະຂຶ້ນໃໝ່. ເອົາແຕ່ໃບອັນນີ້ມາປູ ຄັນເອົາເຄິ່ງກ້ານມາປູນີ້ເຈັບຄືກັນ ເວລາເຮົານອນ. ຮຽບຮ້ອຍ ເຮົາຖາກອອກອັນນັ້ນກ້ານຂອງມັນ ເຫຼືອແຕ່ໃບ ມີແຕ່ເຮົາຊິປູເລີຍເນາະ ປູໃຫ້ມັນສະເໝີ. ແບບນີ້ແທ້ແນ່ຢູ່ ບໍ່ເຈັບ. ເບື້ອງເທິງມີແຕ່ເຮົາເອົາເຕັນແລ້ວມາກາງໃສ່. ເອົາຜ້າບັດມາປູໃສ່ ໂອ້ ຄວັນໄຟ. ໂອ້ ຮຽບຮ້ອຍ. ນອນໄດ້ແລ້ວບາດນີ້ ຄ່ອນຂ້າງນຸ້ມແລ້ວ. ຫຼັງຈາກເຮົາສ້າງທີ່ພັກຮຽບຮ້ອຍນີ້ ເຮົາຊິໄປຕັກນ້ຳແລ້ວບາດນີ້ ຕັກນ້ຳມາຕົ້ມໄວ້ ກິນນ້ຳອຸ່ນ ນ້ຳສຸກ. ອັນນີ້ນ້ຳທີ່ເຮົາໃສ່ທໍ່ໄວ້ ຕັກເອົານ້ຳນີ້. ນ້ຳເຕັມໝໍ້ອັນນີ້ ເຮົາຕົ້ມນີ້ ເຮົາກິນໄດ້ສອງມື້. ໃນໝໍ້ນີ້ບັນຈຸໄດ້ຢູ່ 2 ລິດ. ນ້ຳໃຊ້ ເຮົາຕັກໃສ່ກະບັງ. ເຮົາມາແຕ່ຕັກນ້ຳນີ້ ເຮົາຍັງບໍ່ທັນຕົ້ມນ້ຳ ເຮົາຊິເຮັດຂອງກິນກ່ອນ ເພາະວ່າຕອນນີ້ກໍ 12 ໂມງແລ້ວ ເຮົາຍັງບໍ່ທັນເຮັດອີ່ຫຍັງເນາະ ມີແຕ່ສ້າງທີ່ພັກ ຊອກຟືນ ກະຮອດ 12 ໂມງແລ້ວ. ນີ້ທຸກຄົນເບິ່ງ ຊິເອົາປາປອງອັນນີ້ມາຕົ້ມກິນ. ເອົາເຕື້ອຍກໍຍັງຮ້ອນຄຳ. ອັນນີ້ຊີ້ນໝູ ຊີ້ນໝູ ແລ້ວກໍມີຜັກກາດ ເອົາມາໃສ່ໃສ່ແຈ່ວ. ປ້າເພິ່ນກໍມາຮອນຄ່ຳໃກ້ໆບໍລິເວນທີ່ເຮົາມາພັກຫັ້ນນີ້ແຫຼະ. ຝົນແຫ້ງແລ້ວ. ສຸກແລ້ວຂອງກິນເຮົາ ແຕ່ຊິເອີ້ນເອື້ອຍມາກິນເຂົ້າໄດ້ບາດນີ້. ເອື້ອຍກໍມາແລ້ວ ມີແຕ່ເຮົາຊິນັ່ງກິນເຂົ້າ. ເຮົາເອີ້ນປ້າມາກິນເຂົ້ານຳພວກເຮົາ ເພິ່ນວ່າຕົວເອງຍັງບໍ່ທັນຢາກ. ເພິ່ນກໍມີຢູ່ເຂົ້າ ເພິ່ນເອົາມາ. ຂອງກິນຍັງຮ້ອນ ເຮົາໃສ່ຖ້ວຍຢາງມັນບໍ່ດີປານໃດ. ຂອງກິນພວກເຮົາກໍມີແຕ່ສ່ຳນີ້ແຫຼະ. ເອົາ ມາ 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 ທຸກຄົນ ມາກິນເຂົ້າທ່ຽງນຳກັນ. ມັນໄດ້ຮ້ອນຄັນ ພໍໄດ້ຢູ່ບໍ່? ບໍ່. ຕ້ອງບໍ່? ບໍ່ໄດ້ເອົາແຮ່ມານຳ ເອົາມາແຕ່ມອງ ຕອນແລງຈັ່ງນັ້ນມັນຈະໄປໃສ່ມອງ. ມັນໜັກ ຖ້າວ່າເອົາແຮ່ມານຳ ເພາະວ່າເຄື່ອງທີ່ເຮົາເອົາມາກໍໜັກພໍສົມຄວນ. ຖ້າວ່າເຮົາບໍ່ໄດ້ນອນນີ້ ເຮົາເອົາແຮ່ມານຳ ແບບບໍ່ໜັກ. ອັນນີ້ເຮົາມານອນສອງຄືນ ເອົາເຄື່ອງຫຼາຍໆນີ້ ເຄື່ອງເຮົາໜັກ ເຮົາເລີຍຕັດສິນໃຈເອົາແຕ່ມອງມາ. ອີ່ມເຕັມທີ່ ເຖິງວ່າອາຫານອາດຈະບໍ່ແຊບບໍ່ດີເນາະ ສຳລັບຄົນອື່ນ ແຕ່ວ່າເຮົານີ້ແຊບສຸດແລ້ວສ່ຳນີ້. ແລ້ວກໍສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ກ່ອນ ເພາະວ່າຄລິບຂອງເຮົາຄ່ອນຂ້າງຍາວແລ້ວ. ຈະໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງມາຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ແລະສຸດທ້າຍນີ້ນີ້ ຢາກໃຫ້ໃສ່ພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຈະໃດກໍຂອບໃຈຫຼາຍໆອີກຄັ້ງເນາະ.